ດີແລ້ວ ດຽວນີ້ໄຄແດ່ບໍ່? ໄຄແລ້ວ. ນ້ອງກໍຕິກເລັກຕິກເລັກແດ່ ປານໃດອະ. ດົນບໍ່ເປັນລອຍ? ໂອ້ 2 ເດືອນ. 2 ເດືອນ. ຢູ່ໂຮງໝໍ ປະມານທິດໜຶ່ງ ທິດໜຶ່ງ. ໂດຍ. ຢູ່ໂຮງໝໍ ໂຮງໝໍລາວຫວຽດເດ້. ໂດຍ. ຂອງໂຮງໝໍໃຫ້ ບໍ່ໄດ້ ບໍ່ໄດ້. ແຕ່ວ່າຄັນວ່າ ແຕ່ວ່າລາວຫວຽດມັນຊິສູງເຫັນ ເງິນມັນຊິແພງ ແຕ່ວ່າມັນດີຫັ້ນນະ. ແຕ່ວ່າເພິ່ນໝົດ ເລື່ອງເຂົ້ານ້ຳຈຳປາເພິ່ນໝົດເດ້. ໂດຍ. ບໍ່ໂລບດອກ ບໍ່ໂລບທີມງານ. ໂດຍ. ໝູ່ທຸກຄົນເຂົາຫັ້ນ. ໂດຍ. ຍາກໆຢູ່ ຈ່າຍເງິນກໍເຂົາໝົດ ບໍ່ໂລບດອກ. ເຊະປະລະເອົາໄປໃຫ້ ເລື່ອງວ່າເຕັມປະອາບນັ້ນຍ້ອນແລ້ວ. ມື້ນີ້ວັນຫຍັງກໍ ວັນພະຫັດເນາະ. ພະຫັດ. ເຮືອນຊານລ້ານແປ້ນ ເຮືອນຊານຂອງບ່າວຕົ້ນກ້າເນາະພີ່ນ້ອງເນາະ. ກ່ອນອື່ນກັບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ມື້ນີ້ບ່າວບຸນຄົງກະຊິມາຫຼິ້ນຢ້ຽມຢາມ ຖາມຂ່າວຂອງເຮືອນຂອງບ່າວຕົ້ນກ້າບໍ່? ແມ່ນບໍ່? ເຮົາກໍຍັງບໍ່ຮູ້ ເພາະວ່າເຮົາກໍຍັງບໍ່ເຄີຍໄປຈັກເທື່ອ ຫາກະຄັ້ງແລກນີ້ແຫຼະ ບ່າວບຸນຄົງໄປເນາະພີ່ນ້ອງ. ຊິຖາມລາວກັນ. ສະບາຍດີເດີພໍ່. ສະບາຍດີ. ໂດຍ ສະບາຍດີ. ສະບາຍດີ. ຕົ້ນກ້າບໍ່ຊື່ເຈົ້າ? ໂດຍ. ໂດຍ ສະບາຍດີເນາະ. ໂດຍ. ຫາກະຄັ້ງແລກຂ້ອຍກໍມາ ເຈົ້າເຄີຍເຫັນຂ້ອຍບໍ່? ກໍບໍ່ເຄີຍ. ບໍ່ ບ້ານໃກ້ໆນີ້ເພິ່ນກໍບໍ່ເຄີຍເຫັນເນາະ. ດູທ່ຽວບໍ່ເຄີຍ. ເຄີຍໄປ. ແມ່ນໆໆ ເຮົາກະ ນີ້ ວິໄລລາຍນ້ອຍນີ້ຕັບ ແມ່ນ ເກີດົງເກີລະໄລເຕ້ຊ່ວຍນະ. ບັດນີ້ມາຢ້ຽມຢາມເພິ່ນເນາະ. ເພາະວ່າບ່າວບຸນຄົງກໍບໍ່ເຄີຍໄປຈັກເທື່ອ ກໍເຫັນຢູ່ແບບວ່າ ເອົາ ມື້ໃດເພິ່ນຊິມາເຮັດເຮືອນນີ້? ຄື ວ່າຍັງສີ່ມື້. ໂດຍ. ສີ່ມື້ແລ້ວເຂົາມານີ້ ມື້ອື່ນແຫຼະ. ໂດຍ. ມື້ອື່ນແລ້ວເຂົາມາ. ຊ່າງມີແລ້ວບໍ່? ຊ່າງກໍຊ່າງອັນນັ້ນແຫຼະ ຊ່າງຝຣັ່ງ. ໂດຍ ຊ່າງບ້ານເຮົາເນາະ. ໂດຍ ເຮົາກະຄືວ່າແຫຼະ ບໍ່ເຄີຍໄປຈັກເທື່ອ ຢູ່ນີ້ກະບ້ານກະໃກ້ໆຢູ່ພີ່ນ້ອງ ປະມານຫຼັກໜຶ່ງນີ້ແຫຼະ ກະບໍ່ເຄີຍໄປ ຄືອັນນ່າ ບ່າວເພິ່ນກະບໍ່ເຄີຍຮູ້ຂ້ອຍ ເພິ່ນວ່າບໍ່ເຄີຍຮູ້ເນາະ ເພາະວ່າຂ້ອຍກະບໍ່ສູ່ໄປປານໃດ ຢູ່ບ້ານເພິ່ນຄາວຽກຕະຫຼອດ. ກິນເຂົ້າແລ້ວບໍ່? ກິນແລ້ວ. ຫາກະກິນ. ກິນອາຫານຫຍັງ? ຮະ? ກິນອາຫານຫຍັງ? ເອົາ ກິນ ຂີ້ເຫຼັກ. ຂີ້ເຫຼັກ. ໂດຍ. ກິນແລ້ວວ່າຊິຖ້າເຂົາໄປລວມ. ໂດຍ. ປະມານນີ້ 4 ໂມງ. ເພາະວ່າເຮົາກໍບໍ່ຮູ້ຊື່ ຫາກະມາຄັ້ງແລກ ເຫັນຢູ່ໃນຄລິບບ່າວເພິ່ງເຄີຍລາ ບ່າວເພິ່ງກໍບໍ່ໄດ້ມາບໍ່? ທີມງານເຮົາ. ບໍ່ ທາງບ່າວເພິ່ງເຂົາເມືອເຮືອນ. ໂດຍ ຫາກະ ເມືອເຮືອນໝົດ. ໂດຍ. ຈັກໜ້ອຍເຂົາມາ ມື້ອື່ນ. ໄດ້ເຂົ້ານ້ຳຈຳປາເຮົາປີນີ້. ໂອ້ ບໍ່ໄດ້ນະ. ບໍ່ໄດ້ເຮັດໄຮ່ໃຫ້ບໍ່? ບໍ່. ໂດຍ. ບໍ່ມີບ່ອນເຮັດ. ໂດຍ. ພຸ້ນໄກພຸ້ນ ໄກກໍມີແຕ່ອັນເດີນເຂົ້າໝົດ. ກົນແລ້ວມັນມີຫຍັງ? ຍັງ. ກົນໄດ້ມັນບໍ່ເປັນ. ໂດຍ ແມ່ນແຫຼະ ມັນປີນີ້ບໍ່ງາມເນາະ. ໂດຍ. ຕິດໜີ້ເຂົາກໍຍັງຫຼາຍ. ໂດຍ. ກະມັງ. ມື້ຮືກະບໍ່ຮູ້ຄືກັນ ຊິງາມຫຼືບໍ່ງາມ. ໂດຍ. ກໍວ່າສີ່ມື້ເຂົາເມືອວ່າ ຈັກສອງແລ້ວ ຫ້າມື້ ຈັກຫົກມື້ ບໍ່ຈັກນຳເຂົາ. ໂດຍ. ບໍ່ເປັນກຳນົດນະ. ບໍ່ ມື້ອື່ນກໍມື້ຮືເຂົາມາຮອດ. ໂດຍ. ລາວມາ ຍັງຖ້າໄມ້ຢູ່ ມີແຕ່ເພິ່ນມາແລ້ວ ນຳພາເຮັດ ເພິ່ນໝົດ. ເຫັນຢູ່ອັນນັ້ນໃນຄລິບ ທາງບ່າວເພິ່ງເຄີຍລາເນາະ ກະຄືວ່າແຫຼະ ບ່າວບຸນຄົງກະບໍ່ເຄີຍມາຈັກເທື່ອເນາະ ເຮົາກະມາຄັ້ງແລກນີ້ກະຈັ່ງໃດ ຢູ່ດີມີແຮງເນາະ ເພາະວ່າທາງແມ່ບ່າວບຸນຄົງກະບໍ່ໄດ້ດີປານໃດ ເຈັບອອດໆແອດໆຕະຫຼອດ ເປະເຮັດແລ້ວຕົວມັນສະບາຍແທ້ນະ. ແຕ່ວ່າພະລັງນັນຕະນະ ອໍ ແຕ່ບໍ່ Lĕ ki ƀuôn ta anei lĕ čum anei anei. Lĕ pơjing dŏng tăng Chleo hăm. ແມ່ນ. Anei Chleo. Lĕ čum lai nhé hă. ແມ່ນ. Pơ pơjing ki. Plang pơ đang ta. 16 ລ້ານ 5 ແສນ. ເຂົ້ານ້ຳຈຳປາກິນນຳເຂົາເອງໝົດ. ໂດຍ ໂດຍ. ເຂົາເອງໝົດ. ກະທາງທີມງານບໍ່ໄດ້ອອກເດ້ ເຂົ້ານ້ຳຈຳປາອອກ. ກະໂອເຄຢູ່ ລາຄາຊ່ຳນີ້ກະໂອເຄຢູ່. ອັນ ຈັກແມັດເກາະເຮືອນ? ບໍ່ຮູ້ຄືກັນເດ້. ບໍ່ຮູ້ຄືກັນ. ໂດຍ. ບໍ່ຮູ້ກັນ. ບັດເຂົາຊື້ມາໃໝ່ກໍເຫັນຮູ້ໃໝ່. ໂດຍ. ໃຫ້ເຂົາແທກເຂົານັ້ນຮູ້ ຍັງເຂົາບໍ່ໄດ້ມາໃໝ່ ເຂົາຍັງບໍ່ທັນຊົງໃໝ່. ແຕ່ວ່າອັນພະລັງນີ້ເຮັດກັບພໍ່ມັນ. ຈັກເພິ່ນບໍ່ຮູ້ຄືກັນ ແຕ່ວ່າເພິ່ນກະໜ້າຊິເຮັດຜູ້ດຽວຕິເພິ່ນ. ເຂົາວ່າສອງຄົນ. ສອງຄົນບໍ່? ສອງຄົນ ບໍ່ແມ່ນກັບພໍ່ລາວເນາະ. ໂດຍ. ບາງເທື່ອເດ້ ພໍ່ລາວ. ຕົ້ນກ້າບໍ່ໄດ້ຮຽນບໍ່? ຊ່າງໃຫຍ່ລາວ. ໄປ. ນີ້ໝູ່ບໍ່ໄດ້ໄປເອົາ ບໍ່ໄປ ບໍ່ມີລົດ. ຮຽນ ມ.ໃດລະ? ມ.1. ຮຽນຢູ່ໃສເກາະ? ຮຽນຢູ່ເມືອງຈັນ. ໂດຍ. ໄດ້ລົດ ບໍ່ໄດ້ລົດ. ບໍ່ມີລົດເນາະ. ໄປນຳໝູ່ບໍ່? ໄປໃຊ້ນ້ຳມັນ. ໂດຍ. ໃຊ້ນ້ຳມັນເອົາ. ຊື້ນ້ຳມັນ ໂດຍ ຜູ້ລະທິດ. ໂດຍ. ເງິນກໍເງິນເພິ່ນໝົດແຫຼະ. ຊ່ອຍລົດມາ ຊ່ອຍ ແລ້ວເຮືອນຊານ ເຂົ້ານ້ຳຈຳປາເພິ່ນໝົດ. ໂດຍ. ບໍ່ໄດ້ໂລບເພິ່ນ ມີແຕ່ຜູ້ໃຫຍ່ໃຈດີໝົດສົ່ງ. ໂດຍ. ໃຫ້ເພິ່ນຮຽນ ສົ່ງເງິນສົ່ງຄຳ ສົ່ງເຂົ້ານ້ຳ ເປັນອາຫານກິນ. ຄືແຕ່ເກົ່າຄືວ່າເຮືອນຢູ່ນີ້ບໍ່? ນີ້ ນີ້ ຢູ່ໃສ? ຢູ່ນີ້ເນາະ. ໂດຍ. ອັນນີ້ເສົາ. ໂດຍ. ອາຍຸຊ່ອງ ແລ້ວກໍກຸກການນະ. ດີແລ້ວ ນີ້ກະຜູ້ໃຫຍ່ໃຈດີເພິ່ນຊ່ອຍເນາະ. ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນ ທີ່ຊົດຊ່ອຍເຮືອນຊານຂອງບ່າວຕົ້ນກ້າເນາະ. ເພິ່ນກໍໃຫ້ຢູ່ດີມີແຮງ. ໂດຍ. ທາງພວກຂ້ານ້ອຍກໍໃຫ້ຢູ່ດີມີແຮງໝົດ. ໃຫ້ຕົ້ນກ້າອີກ. ໂດຍ. ໃຫ້ແລ້ວ ຢ້ານມັນຕົກແລ້ວ ເອົາຫ້ອງຕົ້ນກ້າອີກ. ໂອ້ ເຮົາໄຂຕອນນັ້ນກໍມີແຕ່ເຮົາສອງຄົນນີ້ແຫຼະໄຂ ໄຂໂຮງໝໍລາວຫວຽດ. ໂດຍ ໂດຍ. ກໍເພິ່ນໝົດຜົວ. ອັນນີ້ເຈົ້າເອີ້ນ ຂໍອະນຸຍາດ ເຈົ້າເອີ້ນແນວໃດລາວ? ຫຼານບໍ່? ຫຼານ. ຄິດວ່າລູກ ບໍ່ແມ່ນເນາະ. ບໍ່ ຫຼານ. ໂດຍ ໂດຍ ໂດຍ. ແມ່ຕາຍ. ໂດຍ. ແມ່ຕາຍແລ້ວ. ແມ່ຕາຍ ພໍ່ລາວກໍ ພໍ່ນັ້ນໄປ ພໍ່ລາວຈັກຕາຍຈັກຫຍັງ ບໍ່ເຫັນເລີຍ. ໂດຍ. ເມືອບ້ານນະບໍ່ເຫັນເລີຍ. ໂດຍ ໂດຍ. ຈັກລາວຕາຍ ຈັກລາວຍັງ ບໍ່ໄດ້ຍິນຂ່າວນະ. ໂດຍ. ຄົນບໍ່ໄດ້ເປັນຄອບຄົວນະ. ນ້ອງກໍຢູ່ນຳແມ່ຫຼອດ ບັກຫຼອດ. ຄືວ່າ ນັ້ນບໍ່ ພີ່ນ້ອງຫຼອດນີ້ນະ. ໂດຍ ໂດຍ ໂດຍ. ໄປບັກຫຼອດແລ້ວກໍເລີຍຕາຍແມ່ມັນ. ໂດຍ ໂດຍ. ຜູ້ນີ້ເປັນອ້າຍ. ຫາກໍຄັ້ງແລກທີ່ໄດ້ຮູ້ເນາະ. ມັນບໍ່ມີນົມ ບໍ່ມີເຂົ້ານ້ຳນັ້ນແຫຼະ. ໂດຍ. ພໍ່ປະໂຊຊ່ຳຕອນນັ້ນ ເຫັນບໍ່? ໂດຍ. ພໍ່ປະໂຊ ຂີ້ບ່ອນດຽວ ຍ່ຽວບ່ອນດຽວ ຈັກຊິເອົາເຂົ້ານ້ຳຈຳປາມາແຕ່ໃສ. ອັນນັ້ນແຫຼະ ຈັ່ງວ່າເຮົາຢູ່ນຳເຂົາອີກ ເຂົາບໍ່ພໍ ພີ່ນ້ອງກັນນັ້ນ. ໂດຍ. ໃນນັ້ນນະ ຊັ້ນ ໂອ້ຍ ໄປໃຫຍ່ຄົນ. ແມ່ນ ໆ ທຸກຍາກປາກໝອງແລ້ວ. ຄືຕົ້ນກ້າກໍບໍ່ຮູ້ຊ່ຳຂ້ອຍເນາະ. ເພິ່ນຄື ຕະດັງຄົງໄປອັນຕະນາຍລະໝໍຄືຫຳ ຊິຄືລະກະກໍໂຕດັງແທ້ເດ້. ແມ່ນ. ຕະບຸນເກີດ ເປົາ ຕະບຸນນັບ ຕະບຸນລວຍ. ໂດຍ ໂດຍ. ຕະລວຍປະແຊມອາຍມອນຍີ ຕະເວົ້າ ອັນຢູ່ດັງເປັນດັງ. ແມ່ນໆ. ເພາະອັນປູດອັນດັງແທ້ນະ ຢູ່ແກ່ເມັດ. ແຕ່ຕະບອບລະໂຈ້ເນາະ ຕາມອັນນັ້ນນະ ຣາຈະດັງ. ກໍຄືພີ່ນ້ອງເພິ່ນກໍຢູ່ບ້ານເຮົາເນາະ ນ້ອງເພິ່ນນີ້ແຫຼະ ທາງແມ່ຢູ່ບ້ານເຮົາ ແຕ່ວ່າຂໍລ້ຽງນີ້ແຫຼະພີ່ນ້ອງ ເພາະວ່າ ປາກໝອງນີ້ແຫຼະ. ແມ່ລາວເສຍ ພໍດີທາງພີ່ນ້ອງທາງບ້ານເຮົາ ບ່າວບຸນຄົງກະເລີຍຮັບມາລ້ຽງ ແລ້ວກະຍັງມີຕົ້ນກ້າກະຢູ່ນຳປູ່ ປູ່ຫຼືວ່າ ປູ່ຍ່າ. ປູ່ຍ່າ. ເຂົາຊິເອີ້ນແມ່ຕູ້ພໍ່ຕູ້. ແມ່ນ. ແມ່ຕູ້ພໍ່ຕູ້ ແມ່ຕູ້. ດີແລ້ວ ຜູ້ໃຫຍ່ໃຈດີທີ່ມາຊົດຊ່ອຍເຮືອນຊານຂອງເພິ່ນເນາະ ຄືບ່າວບຸນຄົງກະມາຢ້ຽມຢາມຄັ້ງແລກເນາະ. ເຈົ້ານະແນບໂຣໃຫ້ມຸດແນ່ເລີຍ. ຊາຍແດນນຳ ມຸດແລ້ວ ແລ້ວບໍ່ນີ້ປາ ແມ່ນ ອຽນລະອຽນນຳ ເຕີມັນຈິດກະໝໍ ມັນຊິບຸນລົດປູດ. ຂໍອະນຸຍາດຖາມຊື່ພໍ່ແດ່ໄດ້ກໍ ນະ ລະມືໃໝ່ນະຊິ ຄືທົນ ທົນເນາະ ໂດຍ ພໍ່ທົນ ແມ່ເດ້ຊະ ໃໝ່ ເບົາ ເບົາບໍ່ ໂດຍ ໂດຍ ອັນໃດເຈັບ ຄໍ ໂດຍ ເຈັບຄໍ ເຮົາກໍມາຄັ້ງແລກ ເຮົາກໍບໍ່ຮູ້ຄືກັນ ເພາະວ່າເຮົາກໍບໍ່ໄດ້ສູ່ເຄີຍໄປຈັກເທື່ອ ແຕ່ວ່າເຮົາກໍໄປຢ້ຽມຢາມຖາມຂ່າວເພິ່ນເນາະ ກິນຢູ່ຈັ່ງໃດ. ແມ່ນແຫຼະ ໂດຍ ເອົາມາ ເບິ່ງບ່ອນນອນເພິ່ນກັນ ໂດຍ ແມ່ນແຫຼະ ກະນອນຢູ່ນີ້ບໍ່ພໍ່? ຄັ້ງແລກບ່າວບຸນພົງບໍ່ຫາ ເຫັນຢູ່ອັນນ່າ ຄລິບທາງບ່າວຕຽງເພິ່ນລົງ ບ່າວຕຽງລະປານໃດ ລຸງປານໃດ ບໍ່ ຕອນນັ້ນ ເຈົ້າເປັນຫຍັງເກາະຕອນນັ້ນ? ເປັນລອຍ ໂດຍ ມີແຕ່ໃຫຍ່ມາກໍຕັ້ງໃຈຮຽນໜັງສື ແມ່ນ ບໍ່ໂລບເພິ່ນດອກ ເພິ່ນຮັກສາໄວ້ມັນ ເຂົ້ານ້ຳຈຳປາກໍເພິ່ນໝົດໄປຊ່ວຍ ໃຫ້ລະຍ້ອນພະໂບລານ ເງິນຄຳກໍເພິ່ນໝົດໃຫ້ ເພິ່ນໃຫ້ຮຽນໜັງສື ໃສ່ນ້ຳໝອກນ້ຳມັນ ວ່າເພິ່ນວ່າ ມື້ນີ້ກໍໄປໂຮງຮຽນບໍ່? ກິນອາຫານ ກິນເຂົ້າກິນນ້ຳ ເຂົາບໍ່ໄດ້ໄປເອົາ ຈະບໍ່ໄດ້ໄປ ບໍ່ໄດ້ເລີຍ ແຕ່ເພິ່ນປະຢັດເດ້ ປະຢັດເອົາໄວ້ໃຊ້ນ້ຳມັນນະ ເອົາໄວ້ນ້ຳມັນລົດ ລາວບໍ່ກິນ ໄປກິນຂະໜົມ ກິນຫຍັງ ເຂົາກິນຈັກກະປິ ມັນບໍ່ໄດ້ກິນຫຍັງ ອາໄສແຕ່ໃຊ້ນ້ຳມັນ. ຄືວ່າພໍ່ລາວຄົນລາວບໍ່ ທີ່ເຂົາເຂົ້າມາ? ບໍ່ໄດ້ ບໍ່ແມ່ນເນາະ ແຕ່ແມ່ລາວແບບຄົນລາວ ແມ່ນແຫຼະ ຂາວເນາະ ຕອນນັ້ນເນາະ ຂາວຕຸ້ຍ ແມ່ລາວ ພໍ່ເພິ່ນນີ້ໄປແລ້ວເຮືອນເຈົ້າ ຜູ້ນ້ອງນີ້ຄົນຈ້ອຍ ຜູ້ນ້ອງ ໂດຍ ຄົນດຳ ແມ່ຜູ້ນີ້ຄົນຂາວ ໂດຍ ຄົນຂາວ ຄົນອັນນ່າ ຕຸ້ຍ ຕີນມື ໂອ້ຍ ມັນແບບລາວເລີຍນະ ຕີນມື. ເຮົາກະທາງທີມງານເພິ່ນຊ່ອຍເຮັດເຮືອນເຮັດຊານ ແລ້ວກະທາງຜູ້ໃຫຍ່ເພິ່ນຊ່ອຍ ແປວ່າທາງທີມງານກະສະພານບຸນໃຫ້ທາງອັນນ່າ ຜູ້ໃຫຍ່ໃຈດີເພິ່ນ ຊັ້ນເຮົາກະຄືກັນແນວນີ້ແຫຼະ ບໍ່ໄດ້ຄືກັນ. ບັດນີ້ເຮົາກະຊິໄປຢ້ຽມຢາມເພິ່ນ. ຕອນນັ້ນໂຊເປັນລອຍແລ່ນໄປແລ່ນເໜືອ ບຸດົງບຸປ່າໄປຫາຮາກໄມ້ໃຫ້ ໂດຍ ເນາະ ວ່າດີ ຮາກໄມ້ນີ້ຫົ່ມ ໂອ້ຍ ເມື່ອຍແລ້ວ ມື້ໜຶ່ງຮອດ 30 ໝໍ້ພຸ້ນ ໂດຍ ບໍ່ດີ ຫົ່ມແລ້ວກໍ ຫົ່ມແນວໃດກໍບໍ່ດີ. ບັດນີ້ຮອດໂຮງໝໍແລ້ວເພິ່ນສັກບໍ່? ສັກຢາບໍ່? ສັກເຂັມ ຝັງເຂັມ ໂດຍ ຝັງເຂັມ ຝັງເຂັມ ສັກຢາອັນອື່ນແດ່ ໂດຍ ຢາມີແຕ່ດີໆໝົດ ເຂົາສັກ ເຂົາວ່າເຂົາມາສົ່ງເດ້ ໂດຍ ເຂົາໄປເອົາແຕ່ເພ ເຂົາໄປສົ່ງຢູ່ໂຮງໝໍ ເງິນຄຳນາມສະກຸນເຂົາໝົດ ໃຫຍ່ໃຈດີໝົດ ນັ່ງຢູ່ນີ້ກ່ອນ ເລື່ອງນັ້ນ ໃຈຂ້ອຍ ໃຈຂ້ອຍນີ້ຄັນໄດ້ເງິນຄຳ ເຂົ້າ ໂດຍ ໃຫ້ກະຝັງເຂັມໝົດ ໃຫ້ມັນດີຄັກແນ່ ນີ້ກະຍັງບໍ່ດີປານໃດບໍ່? ຍັງບໍ່ດີປານໃດ ຍັງແຂງໆ ທາງຂາເບື້ອງໜຶ່ງ ອັນເປົ້າໜຶ່ງ ແຂນ ສະບາຍດີເດີ ເຕະຕໍ່ໄດ້ແລ້ວ ເຕະຕໍ່ແລ້ວ ເຕະຕໍ່ແມ່ນລຽບຮ້ອຍຢູ່ນຳ ດັງເຕະນຳ ເຕົາຕະກໍອຸໂຕເຕະ ຄືເຕະອັນປານນັ້ນ ອັນດົມ ຢູ່ດົງຢູ່ປ່ານັ້ນນະ ເຮົາຈູງມັນ ມັນລົ້ມ ຂ້ອຍກໍລົ້ມຄືກັນ ລົ້ມບຸມັນອີກ ເອົາເຕັງມັນອີກ ເອົາວິນຫົວ ຕໍ່ກັບແມ່ຕູ້ມັນນີ້ຈູງ ຈູງ ມັນລົ້ມ ແມ່ຕູ້ມັນກໍລົ້ມໂຄມມັນຊິ ອ້າວ ໂອ້ ວ່ານີ້ ໂອ້ ນີ້ກໍບຸນແລ້ວເນາະ ຂະໝາງນີ້ກໍບຸນ ໂອ້ ໄດ້ຍ່າງໄດ້ ພົບໜ້າພົບຕາ ທັງຜູ້ໃຫຍ່ໃຈດີ ທັງເພິ່ນ ທັງຜູ້ທີມງານ ໝົດໝູ່ທຸກຄົນເຂົາ ອັນນັ້ນແຫຼະດີ. ຂ້ອຍມາແຕ່ໄຮ່ແລ້ວເຫັນລູກເຈົ້າຢູ່ໃນລົດ. ໂດຍ. ມາແຕ່ ຢ່າໄປພຸ້ນ ຢ່າໄປບິດ ຢ່າໄປໃຫ້ຈີນພຸ້ນ. ລູກເຂົາມາພຸ້ນເນາະ ໄດ້ປະດົງມາ. ແມ່ນ. ພວກທີ່ນີ້ຕະຫຼອດ. ເຂົາໄປພຸ້ນມື້ນັ້ນ ເຂົາມາແຕ່ໄຮ່ພົບບ່ອນເຮືອນເຂົາ ເຂົາແຊວ. ແມ່. ແລ້ວເພິ່ນຖາມວ່າ ແລ້ວພວກເຈົ້າເປັດ ຈຸລູກເອີຍ ອັນນີ້ມັນເປັດ ແວ່ລູກຄືກັນເນາະ. ແມ່ນ ລູກຄືກັນ. ກໍຄືປະຍົງເອົາໄຕ ນ້ອງອອດ. ມັນດັງແທ້ ນ້ອງອອດ ຮະ. ຕອນທີ່ດັງແທ້ ເນາະ. ແມ່ນ ຄັນມີແຕ່ຕ່າງ ອັນດັງ ບໍ່ດັງ ນ້ອງກັດ ນ້ອງກັດ ຕອນທີ່ນ້ອງກັດ. ຊຸນວ່າໂດະແມ່ຫຳ ດົງເກີ ຕູນເຮົາ ທະນາຍປ້າ ທະນາຍປ້າ. ເພິ່ນກໍບໍ່ເຄີຍໄປເຮືອນທາງບ່າວບຸນຄົງເນາະ ເພາະວ່າບ່າວບຸນຄົງກໍບໍ່ເຄີຍເຫັນເພິ່ນ ເພິ່ນກໍບໍ່ເຄີຍເຫັນ. ຫາກໍເຄີຍເຫັນ. ໂດຍ. ແລ້ວເພິ່ນຖາມວ່າ ແມ່ຢູ່ເຮືອນນັ້ນ ຢູ່ດີມີແຮງຢູ່ບໍ່? ໂດຍ ຢູ່ດີມີແຮງ. ນ້ອງອອດ ຜູ້ກະແຊມເຮົາກີ້ ນ້ອງອອດວົງ. ແມ່ນ. ບໍ່ແລ ອ້າຍຕົ້ນການ ອ້າຍແລ້ວ ເຂົາວ່າ ບໍ່ພາທາງ ຈະຕະກູມັນຕັ້ງດົງ ແມ່ຕູ້ ພໍ່ຕູ້ກະ ບ່າວບຸນຄົງກະເຄີຍເຫັນຢູ່ ແຕ່ວ່າບໍ່ໄດ້ສູ່ໄປ ກະເພິ່ນ ຫຼານເພິ່ນກະບໍ່ໄດ້ຮູ້ຄືກັນ. ບໍ່ໄດ້ຮູ້ ລາວຍັງນ້ອຍ. ແມ່ນ ແຕ່ລາວບໍ່ໄດ້ເຄີຍທ່ຽວ ບໍ່ເຄີຍໄປ. ອ້າຍປະຍັງນ້ອຍອີ່ຫຼີ. ໂດຍ. ລາວໄປມີແຕ່ໄປໂຮງຮຽນນັ້ນ. ລາວໄປລາວມາກະ ເຮົາກະເຄີຍ ເຮົາກະຮູ້ນີ້ແຫຼະວ່າ ພີ່ນ້ອງກັບຜູ້ນັ້ນເນາະ ຫຼອດຫັ້ນນະ. ເອີ ໄອ້ຫຼອດ. ນ້ອງເຈີຕາມປະ. ແມ່ນ. ເຈີຕາມ ຕາມແຕ່ມັນກອດດຽວໃຫ້ຮະ. ແມ່ນ. ນັບກອດດຽວນ້ອງນຳ ມັນ ໄອ້ດ້ານບົນຄັບ ໄອ້ຢູ່ໃນຊ່ອງກ່ອນເຈົ້າ ເອົາໃຫ້ຊ່ວຍອັນໃນຊ່ອງ ອັນນີ້ແຫຼະ ເຈົ້າເພິ່ນຈາ ເອົາລຳດັບຮຽນເຊີນຊຽນ ເມຍບຸນ ບຸນອັນໃນຕາເຈົ້າ ເອົາເມຍ ເມຍຊ່ວຍນຳຂໍໂນ. ນະ ໂອ້ ໄປເອົາກໍຕ້ອງເຍົາ ໄປແຊມກໍບໍ່ຕວງນະ ບໍ່ຊ່ວຍຕວງນະ ບໍ່ບາກ ບໍ່ເຮັດໂດ ບໍ່ເປົ່າ ຫ້ຳເຮົາເສຍ ກໍເອົາໄປເສຍເນາະ ເຈາະຕ້ອງລອດແມ່ນະ ໄປຊ່ວຍປານໃດ ໂອ້ຍ ແລະ ບໍ່ເປົ່າ ບໍ່ເຫັນ ງົວ ແຕ່ບຸນຕາ ເວົ້າຕາປຸງ ປອງຫຍັງຊະເອີຍແທ້ ເອີ ປອງກໍມາໃນຕະອໍ ຕະອໍ ບັດອູ ແມ່ນໆ ອູຍ້ອນໄຣ ເຮະບານໄຣ ນະ ເຮະ ຖ້ວມເຍເລີຍມັນຕົ້ນ ຖ້ວມແທ້ ໂອ້ຍ ບັດນັ້ນນາຍກິນເຕວເອົາແມ່ ເຕວຕະເຮະ ແມ່ນ ໝົດເຕວ ຕຣຶບຕະເບົາ ຕຣຶບຕະເບົາ ໄອ້ເຍບານະ ຄຸລຸດິກະເກັງຕັງງານທອງກໍໂຮງໝໍຫັ້ນ ກໍໄປແພດ ແພດຍົງພົບ ອັນເກົ່າມຸຕະລັບ ເລື່ອງເກົ່າ ເພິບ ເລື່ອງນົກກະແຕນ ກະນຳເປັງເລີຍ. ໂອ້ ຢູ່ໂຮງໝໍຈັກທິດໄດ້ປະມານ ເດືອນໜຶ່ງ ອາທິດໜຶ່ງ ຫົກເຈັດມື້ ວັນຈັນເມືອເນາະ ວັນຈັນ ຈັນ ວັນຈັນ ວັນຄານ ທິດໜຶ່ງກັບຄືນໜຶ່ງ. ບໍ່ໂລບດອກເພິ່ນ ເຂົ້ານ້ຳຈຳປາມີແຕ່ເພິ່ນໝົດ ເງິນຄຳໝົດ ເພິ່ນຊ່ວຍ ເພິ່ນຄິດດູ ໝົດທຸກຄົນເຂົາແຫຼະ. ມັນບໍ່ໄດ້ລົດເດີ ຂາດເງິນ ໝູ່ບໍ່ໄດ້ໄປເອົາ. ໂດຍ ອາໄສແຕ່ເງິນໝູ່ ລົດໝູ່ ລົດເອງນີ້ເຊີພໍໄດ້ໄປ ອັນນີ້ເງິນກໍບໍ່ມີ ລົດກໍບໍ່ມີ ໝູ່ບໍ່ໄດ້ໄປເອົາເລີຍຢູ່. ລົດຖີບໄປບໍ່ໄດ້ ລົດຖີບມັນເພແລ້ວ ເຂົາ ແຕ່ວ່າແຕ່ນີ້ໄປຫາເມືອງຈັນ ຂຶ້ນພູລົງຄອຍ ໂດຍ ທາງຍາກເຂົ້າບ້ານເຂົາອີກ ຖີບລົດໄປ ຖີບບໍ່ໄດ້. ອ່ານໄດ້ໝົດຕິ? ອ່ານຂຽນມັນຫຍັງໄດ້ໝົດເນາະ. ບາງອັນໄດ້ອະ ບາງອັນບໍ່ໄດ້. ຄືອັນນ່າ ແບບລູກເຮົາໃສ່ຫັ້ນ ປ.5 ຍັງບໍ່ຮູ້. ອ້າວ ນາຍກໍ ແລ້ວເຮົາວ່າ ນາຍກໍບໍ່ໝູດ ບໍ່ໝູດແຕ່ເທື່ອ 2 ປີ ມາອັນຮຽນໃນຕາລາງທາງຕາງໃນ. ແມ່ນໆໆ ຄັນວ່າຊິເປັນກໍຢູ່ບ້ານດົງຫັ້ນແຫຼະ ລູກເຮົາມື້ນະ ໃນຄູໃນ ແບບວ່າເພິ່ນ ແມ່ນ ແນວນັ້ນແຫຼະ ນາຂຽນຕາ ໄປອອນຊອນອ່ານໃນຕໍ່ໃນ ຕໍ່ໃນຕະບືນ. ແມ່ນ ຂຽນແລ້ວກະເພິ່ນກະໄປຢູ່ບ່ອນຫັ້ນ ເພິ່ນໄປຊຸມບ່ອນອື່ນ. ແມ່ນ ແບບນັ້ນ. ເພິ່ນນີ້ແບບ ມັນຍ້າຍ ມັນຍ້າຍເຂົ້າຢູ່ເມືອງຈັນນີ້ ອັນນັ້ນຈັ່ງມັນຮູ້. ແມ່ນ ຄັນວ່າ ຄືວ່າແຫຼະ ນ້ອງໄຊນີ້ ຄັນຢູ່ ມ.1 ກະຢູ່ ເພິ່ນກະຕັ້ງໃຈຮຽນ ກະຄືຊິເປັນຢູ່. ແມ່ນ ເຂົາບອກສອນແລ້ວ. ກໍບອກແທ້ແຫຼະ ຢູ່ພຸ້ນແຫຼະ. ເຂົ້າຢູ່ໂຮງຮຽນຕັ້ງແຕ່ແລກ ບອກເຂົ້າຢູ່ນີ້ແຫຼະ ໄດ້ ເຂົ້າຢູ່ອື່ນໄດ້. ໄດ້ ເພາະວ່າມັນຄືວ່າແຫຼະ ແຖວບ້ານນອກເພິ່ນກໍບໍ່ໄດ້ສອນປານໃດ. ບາງໂຮງຮຽນ ບາງໂຮງຮຽນເຂົາສອນ ໂຮງຮຽນເຂົາບໍ່ໄດ້ສອນ. ໂຮງຮຽນຢູ່ເມືອງຈັນ ໂຮງຮຽນປະຖົມຢູ່ເມືອງຈັນສອນດີ. ເອົ້າ ຢູ່ຫັ້ນກະແບບວ່າ ຄົນລາວແດ່ຮຽນຢູ່ຫັ້ນ ຄົນຜູ້ໄທ. ມີແຕ່ຜູ້ໄທກັບລາວ. ຄືໂຮງຮຽນແບບໃນເມືອງເຫັນ ມັນກະ ເຂົາກະຕັ້ງໃຈສອນແດ່ຫັ້ນນະ. ໂອ້ ຢູ່ນີ້ ຕັ້ງໃຈແທ້. ຢູ່ບ້ານນອກ. ບ້ານນອກນີ້ມີແຕ່ເຫຼົ້າເຖິງ ມີແຕ່ຫຍອກກັນເນາະ. ໄປມາກິນເຫຼົ້າກໍມີ. ຄັນວ່າກິນເບຍນີ້ຂາດເລີຍໂຮງຮຽນ. ອັນນັ້ນໄດ໋ ບໍ່ໄດ້ສອນໜຶ່ງ. ບໍ່ໄດ້ສອນ. ອັນນີ້ຄູ ນັ້ນໄດ໋. ອັນນັ້ນບໍ່ໄດ້. ຄືວ່າແຫຼະ ບ້ານນອກປົກກະຕິ. ເມື່ອຍເຂົາຕິແລ້ວ ເຂົາກໍຜູ້ນ້ອຍ ເມື່ອຍເຂົາຕິເຂົາ. ຕິມື້ນີ້ ມື້ອື່ນເອົາອີກ. ກໍມີແຕ່ນ້າບ່າວຊິໃຫ້ ອັນນີ້ລູກສິດກໍຢ່າເລີຍ ໄປໂຮງຮຽນ. ໂດຍ ບໍ່ເປັນຫຍັງ ກໍມີແຕ່ຊ່ຳນີ້ແຫຼະ. ຂອບອົກຂອບໃຈລະບ່າວ. ມາຫຼິ້ນມາຢ້ຽມມາຢາມເພິ່ນນີ້ແຫຼະພີ່ນ້ອງເອີຍ. ບໍ່ໄດ້ຫຍັງຫຼາຍ ຢາກມາຫຼິ້ນມາຢ້ຽມມາຢາມເພິ່ນ ຄັ້ງແລກທີ່ມານະ. ບໍ່ໄດ້ຊື້ຫຍັງເຮົາກໍໄດ້ ຕົວະຈັງເຮົາເລີຍ. ຕົວະຈັງເຮົາ ບໍ່ໄດ້ຊື້ຫຍັງແລ້ວ ມາແຕ່ບ້ານ. ຄິດວ່າເຂົາມາຕອນແລງມື້ນີ້ ບໍ່ເຫັນເຂົາມາ. ລາງເທື່ອມື້ອື່ນ ລາງເທື່ອລະມື້ຮື. ຖ້າເຂົາຖ້າຍັງຖາມໃໝ່. ໂດຍ. ລາງເທື່ອເຂົາຖາມໃໝ່. ມື້ທີ 20 20 ຈັກ ຫົກ 20 ຫົກ 20. ແມ່ນ. 20 ຍັງອີກສອງບໍ່ ຫຼືວ່າເພິ່ນຊິເຮັດຫົກເລີຍ? ຫົກ. ໝົດເທົ່ານັ້ນແຫຼະ 20 ຕີນ 20 ນີ້. ຕີນ 20. ໂດຍ. ແຕ່ຄັກຂ້ອຍ. ແມ່ນ. ເຂົາຫາຊ່າງຄັກ ຫາບ່ອນຊ່າງເຮັດງາມຫັ້ນ. ໂດຍ. ສາທຸເລີຍ. ກໍຊ່າງນີ້ກໍພໍເຮັດ ພໍເຫັນຢູ່ເພິ່ນເຮັດຫັ້ນນະ. ກໍໄດ້ຢູ່. ໄດ້ຢູ່ເນາະ. ແມ່ນ ເພິ່ນກໍເຄີຍເຮັດຢູ່ຫັ້ນນະ. ນັ້ນເພິ່ນຖາມວ່າ ຖາມພໍ່ຕູ້ນັ້ນວ່າ ໂອ້ຍ ແນວໃດພໍ່ຕູ້ ເຄີຍເຫັນຢູ່ບໍ່ລາວເຮັດ? ເອີ ເຫັນຢູ່ດອກ ເຫັນກະຫຼັງໜຶ່ງ ບໍ່ໄດ້ເຫັນຫຼາຍຫຼັງ. ເຮັດແຕ່ວ່າ ແຕ່ວ່າ ແບບວ່າງາມ ສີມືເພິ່ນລະອຽດແດ່. ກໍບໍ່ໄດ້ງາມປານໃດ ຄັນບໍ່ແນະນຳ ແມ່ນບໍ່? ຄັນແນະນຳນີ້ຕ້ອງງາມ ຢ່າໄດ້ແນວໃດ. ແມ່ນ. ໃຫ້ເຈົ້າເວົ້າແນວນັ້ນເນາະ. ໂດຍ. ໃຫ້ໄປເບິ່ງບ່ອນນັ້ນຊະແລ້ວ ຊະແລ້ວເຂົາໃຫ້ໄປເບິ່ງພຸ້ນເດ້. ຢ່າໄດ້ແບບນັ້ນເດ້. ໂດຍ. ເພິ່ນເຮັດແລ້ວຕິ? ເອີ ເຫັນ. ເພິ່ນອາດຊິເປັນ ເຮັດເປັນຫຍັງບໍ່ເປັນ ມັນກໍສະບາຍຢູ່ ໂມເດີນ ໂມເດີນເນາະ. 3 ອາທິດ 3 ອາທິດແລ້ວ ບາງເທື່ອບໍ່ຮອດ 3 ອາທິດ. ແມ່ນ. ແຕ່ວ່າເວົ້າເຜື່ອໄວ້. ໂອ້ ຢ່າໄດ້ ຢ່າໄດ້ ໂອ້ 12 ເສົາ ເອົາ 12 ເສົາ ເຈົ້າ. ໃຫ້ເອົານັ້ນເຈວຮຽນເຊີນະ ໃຫ້ມັນຮຽນເຊີນະ. ຕັ້ງໃຈ. ບໍ່ໃຫ້ມັນເອົາເມຍ ຢ່າກ່ອນເມຍ ເມຍມື້ໃດກໍໄດ້. ແມ່ນ. ໃຫ້ມັນຈື່ມັນຈຳໜັງສືນີ້. ແມ່ນ. ໂອ້ ຊ່ຳເມຍຄັບ ໂອ້ ບໍ່ເປັນຫຍັງນີ້ ຫຼໍ່ຢູ່ແລ້ວນີ້. ໂອ້ ແຕ່ເປີດແລ້ວ ແລ້ວບໍ່ຮູ້ຊິວ່າແລ້ວເນາະ. ຄືຄົນລາວນີ້ ເຮົາຄິດວ່າຄົນລາວແຫຼະເພິ່ນ. ນີ້ກໍເຂົາເວົ້າແຫຼະ ພໍ່ແມ່ເຂົາວ່າ ໂອ້ຍ ຢ່າໃຫ້ຕົ້ນກ້ານີ້ແລ້ວ ເປັນເຂີຍເຮົາ. ແມ່ເພິ່ນຕ່າງປະເທດເວົ້າວ່າ ເດີຕາດອງເດີ. ໂອ້ ເຮົາວ່າບໍ່ຈັກແລ້ວ ຈັກແນວໃດ ແນວຄິດຂອງມັນ. ບາງເທື່ອມັນກັບຈື່ຈຳໄວ້ນຳໜັງສືນີ້ ມັນບໍ່ລືມໜັງສືນີ້ແຫຼະ. ໃຫ້ມັນຮຽນເກັ່ງ. ມື້ໜ້າມື້ໃນກ່ອນ ຍັງເອົາລູກເອົາເມຍ ໃຫ້ມັນຮູ້ຈັກໝົດກ່ອນ ໃຫ້ມັນມີເງິນຄຳເອງ. ນີ້ພໍ່ຕູ້ແມ່ຕູ້ນີ້ເຖົ້າ ຈັກຈະຫາເງິນແນວໃດໄດ້. ແມ່ນ. ຄ່າດອງດຽວນີ້ ຂະໜາດເຮົາໄວລຸ້ນກໍຍັງບໍ່ໄດ້ເງິນ ຮອດ 90 ລ້ານພຸ້ນ ທາງຮີດທາງຄອງເຂົາ. ໂອ້ຍ ຂະມັງແຫຼະພໍ່ຕູ້ແມ່ຕູ້. ເບິ່ງ ຊິໄປເບິ່ງເສົາເພິ່ນກ່ອນພີ່ນ້ອງ. ຍິງແຕ່ ຍິງແຕ່ ຍິງແຕ່ນ້ອງ. ເຮືອນເພິ່ນກະ ເຮືອນບ່າວຕົ້ນກ້າ ຄັ້ງແລກບ່າວບຸນທົງມາເນາະ. ໂອ້ ຫົກເສົາເນາະ. ໂອ້ ເສົາໃຫຍ່ກວ່າ ໃຫຍ່ກວ່າເສົາເຮົາອີກເດ້ນີ້ນະ ໜ້າ 18. ແມ່ນແຫຼະ ແມ່ນ ໜ້າເຮົາ 16 16 17 ແມ່ນບໍ່? ລະກາຍ ລະກາຍກະແຮງອໍ ຄຳວ່າລະກາຍ. ໂອ້ ແຕກເນາະ ແຕກນີ້. ແຕກເສົາພີ່ນ້ອງເນາະ. ໂອ້ ສວນຜັກສວນຫຍ້າເພິ່ນກະ ມາຫຼິ້ນມາຢ້ຽມມາຢາມຂອງບ່າວຕົ້ນກ້າ. ແມ່ນໆ. ເອົ້າ ບັດນີ້ກະ ເຮົາກະຊິກັບແລ້ວເດ້ພໍ່ເອີຍ ຊິກັບແລ້ວຕົ້ນກ້າ. ສະບາຍດີ. ຂໍໃຫ້ໂຊກດີ. ໂດຍ ຕະຫຼອດປອດໄພ. ໂດຍ ເອົາ ຂອບໃຈຫຼາຍໆເດີ. ເອົາ ຄ່ອຍໄປຄ່ອຍມາ. ເອົາ ກໍສຳລັບຄລິບນີ້ ບ່າວບຸນຄົງກໍຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນທີ່ຕິດຕາມ ແລະ ຮັບຊົມເນາະ ຂອງຊ່ອງບ່າວບຸນຄົງ. ສຳລັບຄລິບນີ້ ບ່າວບຸນຄົງ ກັບຄຳວ່າສະບາຍດີເດີ.